ໂຄດດີໃຈເລີຍທຸກຄົນ, ມື້ນີ້ມີອັບເດດມາໃໝ່. ຄືສຳລັບໃຜທີ່ໃຊ້ໄອໂຟນເນາະ ທີ່ບໍ່ມີເຄື່ອງແອນດຣອຍ, ຂ້ອຍສາມາດເຮັດໃຫ້ມີເພງ ມີສະຕໍຣີ ເພງໄທອັນຢູ່ສະຕໍຣີ ສາມາດມີເພງໄທໄດ້ລຽບຮ້ອຍລະ ໂດຍທີ່ບໍ່ຕ້ອງອາໄສໂທລະສັບແອນດຣອຍເລີຍ. ຖ້າເຮົາເຮັດໄດ້ໃນໄອໂອເອັສປຶບ ແອນດຣອຍກະບໍ່ຈຳເປັນຕ້ອງໃຊ້ເຟກໂລເຄຊັນວິທີເກົ່າທີ່ຂ້ອຍເຄີຍລົງຄລິບໃຫ້ເນາະ. ວິທີນີ້ໂຄດ ໂອ້ ໂຄດຄັກເວີຍ. ຂ້ອຍນັ່ງລອງຜິດລອງຖືກມາປະມານຢູ່ 3-4 ມື້ນີ້ແຫຼະ, ລອງໄປລອງມາເຈີວິທີນີ້ປຶບ ຈົບເລີຍງານນີ້. ເບິ່ງເດີ ຂ້ອຍຊິໃຫ້ເບິ່ງ. ໂອ້ ໂຄດດີໃຈເລີຍ. ດຽວຂ້ອຍມາແບ່ງປັນວິທີເນາະ. ນີ້ ເຮົາເຂົ້າມາເພງອັນສະຕໍຣີເນາະ, ຄືຂ້ອຍບໍ່ໄດ້ໃຊ້ເຟກຈີພີເອັສຢູ່ໃນໜ່ວຍແອນດຣອຍຂ້ອຍເລີຍເນາະ. ອັນນີ້ໜ່ວຍແອນດຣອຍທີ່ຂ້ອຍອັດຄລິບຢູ່ນີ້ເນາະ, ອັນນີ້ແມ່ນໄອໂຟນ. ຂ້ອຍບໍ່ໄດ້ໃຊ້ເຟກຈີພີເອັສເລີຍ, ບໍ່ໄດ້ໃຊ້ວີພີເອັນຫຍັງເນາະ. ມາເພີ່ມເພງ ນີ້ຈະເຫັນວ່າເພງໄທ ມັນອາດຊິມີແສງສະທ້ອນໜ້ອຍໜຶ່ງເນາະ. ນີ້ມີແຕ່ເພງໄທເບິດເລີຍ. ໂຄດດີໃຈ. ດຽວຊິມາເຮັດວິທີໃຫ້, ຂ້ອຍຊິມາອັດຄລິບວິດີໂອວິທີເຮັດໃຫ້ເດີ, ຖ້າຕິດຕາມໃນໄວໆນີ້. ໂອ້ ໂຄດດີໃຈເລີຍ. ນັ່ງຫາວິທີມາເຮັດແຕ່ບໍ່ດົນ ສ່ວນຊິໄດ້ເນາະເຈົ້າເນາະ. ເພາະມີຄົນຄອມເມັນຫຼາຍເນາະ, ຂ້ອຍໄປລົງໃນຄລິບໃນຢູທູບຫັ້ນ, ຄົນອັນຄອມເມັນບັກຫຼາຍວ່າ ໄອໂຟນເຮັດໄດ້ບໍ່ ອັນນັ້ນເຮັດໄດ້ບໍ່. ຂ້ອຍກໍເລີຍບອກວ່າ ຄັນເຮັດໃນແອນດຣອຍໄດ້ ໄອໂຟນກໍໄດ້ນຳ. ແຕ່ບາງຄົນເຂົາເຈົ້າເນາະ ບໍ່ໄດ້ໃຊ້ແອນດຣອຍ ໃຊ້ແຕ່ໄອໂຟນ ບາງຄົນຫັ້ນນະ, ກໍເລີຍມີວິທີນີ້ມາ ໄດ້ແນ່ນອນ. ດຽວຊິອັດຄລິບໃຫ້ເບິ່ງເດີ, ຖ້າຕິດຕາມໄວໆນີ້. ກຳລັງຊິເຮັດຄລິບລົງໃຫ້ໃນຢູທູບ, ໄປຕິດຕາມຢູທູບໄວ້ເລີຍ, ດຽວເຮັດຄລິບລົງໃຫ້ເບິ່ງກ່ອນໝູ່ເລີຍ.